ແລະ ນີ້ກໍເປັນ EP ທີ 2 ທີ່ຕໍ່ຈາກ EP ທີ 1 ທັງທີ່ເຮົາຮຽນກ່ຽວກັບຕັກກະສາດ. ໃນ EP ທີ 2 ນີ້ ອາຈານຈະມາໃຫ້ກ່ຽວກັບຕົວຢ່າງ. ຕົວຢ່າງທີ 1 ຈົ່ງສ້າງຕາຕະລາງຄ່າຄວາມຈິງຂອງຄຳຢືນຢັນຕໍ່ໄປນີ້. ເຮົາມີຕົວຢ່າງທີ 1 ຄືປະຕິເສດຂອງ ປະຕິເສດຂອງ P. ທຳອິດເຮົາເບິ່ງຢູ່ທີ່ຕົວ P ວ່າເຮົາມີຄຳສະເໜີຢູ່ຈັກຕົວ, ເຮົາມີຕົວດຽວ ຄື P. ຕົວທີສອງ ເຮົາເບິ່ງໃນວົງເລັບຫານອກ, ເຮົາມີຄຳສະເໜີຕົວທີສອງ ຄືປະຕິເສດ P ແລະ ຕົວທີສາມ ຄືປະຕິເສດຂອງປະຕິເສດ P ແລະ ຕົວນີ້ຄືຕົວທີ່ວ່າເຮົາຈະຊອກຫາ. ເຮົາມີ P ໃນນີ້ເຮົາມີຄຳສະເໜີດຽວກໍຄືຖືກ ແລະ ຜິດ. ຈາກນິຍາມເຮົາຮຽນວ່າ ປະຕິເສດຂອງຄ່າຄວາມຈິງຂອງ P ຄືຄ່າກົງກັນຂ້າມຂອງຄ່າຄວາມຈິງຂອງ P ທີ່ແມ່ນ F. ປະຕິເສດຂອງຖືກແມ່ນຜິດ, ປະຕິເສດຂອງຜິດແມ່ນຖືກ. ຕໍ່ຖັດໄປ ເຮົາມາເບິ່ງທີ່ສະເພາະຕົວນີ້, ທີ່ສະເພາະຕົວນີ້ກັບຕົວນີ້. ປະຕິເສດຂອງຕົວນີ້, ປະຕິເສດຂອງຜິດເປັນຖືກ, ປະຕິເສດຂອງຖືກເປັນຜິດ. ໂອເຄ ແລະ ນີ້ກໍເປັນຄຳຕອບຂອງຕົວຢ່າງຂໍ້ນີ້. ຕົວຢ່າງທີສອງ ເຮົາມີ Q ມານຳ Q. ເມື່ອເຮົາມີ Q ມານຳ ຕົວນີ້ເຮົາກໍຈະປ່ຽນເປັນຖືກ ຖືກ ຖືກ ຜິດ ຜິດ ຖືກ ແລະ ຜິດ ຜິດ. ເຮົາມາສັງເກດວ່າເຮົາຈະຊອກຫາຕົວນີ້ໄດ້ແນວໃດ? ທຳອິດເຮົາຕ້ອງຊອກໄດ້ຕົວໃນວົງເລັບກ່ອນ ກໍຄືຕົວຂອງ P ແລະ Q. ຖັດໄປ ປະຕິເສດ P ແລະ Q. ເຮົາມີ P ແລະ Q ຄືຖືກ ແລະ ຖືກເປັນຖືກ, ຖືກ ແລະ ຜິດເປັນຜິດ, ຜິດ ແລະ ຖືກເປັນຜິດ, ຜິດ ແລະ ຜິດແຮ່ງຜິດ. ປະຕິເສດຂອງ P ແລະ Q ຄືຖືກກາຍເປັນຜິດ, ຜິດກາຍເປັນຖືກ, ຜິດກາຍເປັນຖືກ, ຜິດກາຍເປັນຖືກ. ແລະ ນີ້ຄືໃຈຄວາມຂອງຕົວທີສອງ ຫຼືວ່າໃຈຜົນຂອງຕົວທີສອງທີ່ເຮົາຕ້ອງການຊອກ. ຕົວຖັດໄປ ຕົວນີ້ ເຮົາມີ P ແລະ Q ຄືກັນ, ແຕ່ວ່າເຮົາມີປະຕິເສດ P ປະຕິເສດ Q. ອັນນີ້ເຮົາກໍມາຫາເລີຍ ປະຕິເສດ P ປະຕິເສດ Q ປະຕິເສດຂອງ ແລະ ຕົວຖັດໄປ ປະຕິເສດ P ຫຼື ປະຕິເສດ Q. ໃນນີ້ເຮົາມີປະຕິເສດຂອງ P ຖືກກາຍເປັນຜິດ, ຖືກເປັນຜິດ, ຜິດເປັນຖືກ, ຜິດເປັນຖືກ, ຖືກເປັນຜິດ, ຜິດເປັນຖືກ, ຖືກເປັນຜິດ, ຜິດເປັນຖືກ. ຫຼື ນິຍາມຂອງຄຳວ່າຫຼືຄືຈັ່ງໃດ? ນິຍາມຂອງຄຳວ່າຫຼືຄື ມີແຕ່ຜິດກັບຜິດເທົ່ານັ້ນທີ່ຈະອອກຜິດ, ຄືຜິດ ແລະ ຜິດ, ຜິດ ຫຼື ຜິດເປັນຜິດ, ຜິດ ຫຼື ຖືກກໍເປັນຖືກ, ຖືກ ຫຼື ຜິດກໍເປັນຖືກ, ຖືກ ຫຼື ຖືກກໍເປັນຖືກ. ແລະ ນີ້ຄືຕົວຢ່າງທີສີ່ຂອງຕົວນີ້. ສຳລັບໃຜທີ່ວ່າຍັງງົງວ່າເຮົາຈະຖອນຈາກໃນນີ້, ຖອນຈາກຕົວນີ້ມາສ້າງໃນຕາຕະລາງຈັ່ງໃດ? ທຳອິດເຮົາເບິ່ງຈາກນ້ອຍໄປຫາໃຫຍ່. ເຮົາມີຄຳສະເໜີຢູ່ຈັກຕົວ? ມີສອງຕົວ ຄື P ແລະ Q. ຫຼັງຈາກນັ້ນເຮົາມາເບິ່ງໃນວົງເລັບ, ໃນວົງເລັບກໍຄື P ຫຼື Q. ເຮົາມີ P ຫຼື Q. ນອກວົງເລັບ ຫຼືວ່າຕົວໃຫຍ່ສຸດກໍຄື P ກໍຕໍ່ເມື່ອ P ຫຼື Q. ທຳອິດເຮົາມາຊອກຕົວນີ້ກ່ອນ. ເຮົາໄດ້ P ຫຼື Q. ຖືກ ຫຼື ຖືກເປັນຖືກ, ຖືກ ຫຼື ຜິດເປັນຖືກ, ຜິດ ຫຼື ຖືກເປັນຖືກ, ຜິດ ຫຼື ຜິດເປັນຜິດ. ນິຍາມຂອງຄຳວ່າກໍຕໍ່ເມື່ອ ງ່າຍໆຄື ມີຄ່າຄວາມຈິງຜິດເມື່ອໜ້າຖືກ. ຫຼັງ ຜິດເທົ່ານັ້ນ. ໂອເຄ ເຮົາມີໜ້າຖືກຫຼັງຜິດມີຕົວໃດ? ໜ້າຖືກຫຼັງຜິດ ໜ້າຖືກຫຼັງຜິດ ເຮົາເບິ່ງຈາກຕົວນີ້ ຕອນນີ້ເຮົາມາເບິ່ງຈາກຕົວນີ້ຫາຕົວນີ້ ໜ້າຖືກຫຼັງຜິດ ໜ້າຖືກ ຫຼັງຖືກ ໜ້າຖືກ ຫຼັງຖືກ ໜ້າຜິດ ຫຼັງຖືກ ໜ້າຜິດ ຫຼັງຜິດ ບໍ່ມີ ສະແດງວ່າຄຳຕອບຂອງຕົວນີ້ເປັນຖືກ ຖືກ ຖືກ ຖືກ. ຕໍ່ໄປເຮົາຈະມາເບິ່ງໃນຕົວຢ່າງທີສອງ. ຕົວຢ່າງທີສອງຈະເປັນກ່ຽວກັບພວກຄຳເວົ້າ ຫຼືວ່າຕົວລັບ ທີ່ເມື່ອກີ້ເຮົາຮຽນນິຍາມໄປແລ້ວນັ້ນ. ໂອເຄ ແລ້ວນີ້ກໍເປັນຕົວຢ່າງທີສອງ. ສົມມຸດຕົວຢ່າງທີສອງຈະເປັນພວກຄຳເວົ້າ. ໃນຕົວຢ່າງທີສອງຈະໃຫ້ມາຄື T ແມ່ນວັນເສົາ ແລະ Q ແມ່ນຝົນຕົກ. ທຳອິດ ຈາກຄຳເວົ້າຕົວທີໜຶ່ງ ເຮົາຕ້ອງມາສັງເກດວ່າ ຕົວເຊື່ອມຂອງເຮົາແມ່ນຕົວໃດ? ບໍ່ແມ່ນວັນເສົາ. ວັນເສົາແມ່ນຄຳສະເໜີ. ບໍ່ແມ່ນຕົວເຊື່ອມທີ່ສັນຍາລັກດ້ວຍຕົວນີ້ ແມ່ນບໍ່? ບໍ່ແມ່ນວັນເສົາ ສະແດງວ່າຕົວທີໜຶ່ງແມ່ນປະຕິເສດວັນເສົາ ແມ່ນ P. ບໍ່ແມ່ນວັນເສົາ ຕົວທີສອງ. ເຮົາກໍມາສັງເກດອີກວ່າຕົວເຊື່ອມຂອງເຮົາແມ່ນຕົວໃດ? ແມ່ນວັນເສົາ ກໍຕໍ່ເມື່ອຝົນບໍ່ຕົກ. ຄຳວ່າກໍຕໍ່ເມື່ອ ກໍຕໍ່ເມື່ອສັນຍາລັກດ້ວຍຕົວໃດ? ກໍຕໍ່ເມື່ອສັນຍາລັກດ້ວຍຕົວນີ້. ແມ່ນວັນເສົາ ກໍຕໍ່ເມື່ອຝົນບໍ່ຕົກ. ແມ່ນວັນເສົາ ແມ່ນວັນເສົາ P ກໍຕໍ່ເມື່ອຝົນບໍ່ຕົກ ຝົນຕົກຄື Q ປະຕິເສດ Q. ສາມ ຖ້າວ່າບໍ່ແມ່ນວັນເສົາແລ້ວຝົນບໍ່ຕົກ. ຖ້າວ່າບໍ່ແມ່ນວັນເສົາແລ້ວຝົນບໍ່ຕົກ ສັນຍາລັກດ້ວຍຕົວນີ້. ຖ້າວ່າບໍ່ແມ່ນວັນເສົາ ບໍ່ແມ່ນວັນເສົາແລ້ວຝົນບໍ່ຕົກ. ຖ້າວ່າບໍ່ແມ່ນວັນເສົາ ຖ້າວ່າ ຕົວຖ້າວ່າມັນຈະມາຢືນຕົວນີ້. ບໍ່ແມ່ນວັນເສົາ ບໍ່ແມ່ນວັນເສົາ ຕົວເຊື່ອມຕົວທີສອງ ແລ້ວຝົນບໍ່ຕົກ ຕົວເຊື່ອມຕົວທີສາມ. ຖ້າວ່າບໍ່ແມ່ນວັນເສົາແລ້ວຝົນບໍ່ຕົກ. ໂອເຄ ຕົວຖັດໄປ ຕົວທີສີ່ ແມ່ນວັນເສົາທີ່ຝົນບໍ່ຕົກ. ສີ່ ຕອນນີ້ຕົວເຊື່ອມເຮົາຢູ່ໃສ? ບໍ່ຕົກ ຝົນບໍ່ຕົກ. ແມ່ນວັນເສົາ ແລະ ຕົວເຊື່ອມທີ່ຈະເອົາສອງຕົວນີ້ມາເຊື່ອມເຂົ້າກັນເດ ຢູ່ທີ່ຕົວນີ້ ແລະ ຕົວທີ່ນີ້. ເຮົາຕ້ອງຊັ່ງສັງເກດນະ ເຮົາມີແມ່ນວັນເສົາ P ຝົນບໍ່ຕົກ ປະຕິເສດ Q ຕົວຈະມາເຊື່ອມສອງຕົວນີ້ເດ ແມ່ນວັນເສົາ ແລະ ຝົນບໍ່ຕົກ. ໂອເຄ ແລະ ນີ້ກໍເປັນຕົວຢ່າງທີສອງ. ດຽວອາຈານຈະໄປໃຫ້ອີກຕົວຢ່າງຕົວໜຶ່ງ ແລ້ວເຮົາຈະໄປຮຽນບົດຕໍ່ໄປ. ໂອເຄ ແລ້ວໃນຕົວຢ່າງທີສາມນີ້ ເຮົາຈະມາຮຽນກ່ຽວກັບ ຈົ່ງຊີ້ແຈງວ່າຄຳຢືນຢັນຕໍ່ໄປນີ້ທຽບເທົ່າກັນ. ໃນນີ້ ສັນຍະລັກສາມຂີດນີ້ໝາຍຄວາມວ່າທຽບເທົ່າກັນ. ຈາກໂຕທີໜຶ່ງເຮົາໄດ້ ເຮົາມີຢູ່ຄຳສະເໜີຄືຕົວດຽວຄື P. ຕົວທີ່ເຮົາຈະມາທຽບຄືປະຕິເສດຂອງປະຕິເສດ P. ເຮົາໄປຊອກປະຕິເສດ P ແລະ ປະຕິເສດຂອງປະຕິເສດ P. P ຖືກ ຜິດ ປະຕິເສດຂອງ P ຜິດ ຖືກ ປະຕິເສດຂອງປະຕິເສດ P ຄືຖືກ ຜິດ. ຈາກຕົວນີ້ເຮົາມາສັງເກດດູທີ່ວ່າເຮົາທຽບຕົວໃດ? ເຮົາທຽບ P ກັບປະຕິເສດຂອງປະຕິເສດ P ກໍຄືທຽບຕົວນີ້ກັບຕົວນີ້ ຄືກັນບໍ່? ຖືກ ຖືກ ຜິດ ຜິດ ໝາຍຄວາມວ່າທັງສອງຕົວນີ້ທຽບເທົ່າກັນ. ແລະ ນີ້ມາໃນໂຕທີສອງ ເຮົາມີຢູ່ສອງຄຳສະເໜີຄື Q. ເຮົາຕ້ອງການຊອກຫາທຽບຕົວໃດ? ຕ້ອງການທຽບຕົວນີ້ກັບຕົວນີ້ ເຮົາໄປຊອກທີ່ P ແລະ Q. ຕົວທີສອງ ປະຕິເສດຂອງ P ແລະ Q. P ຕົວທີສາມ ປະຕິເສດ P ປະຕິເສດ Q ປະຕິເສດຂອງ P ຫຼື ປະຕິເສດຂອງ Q. ເຮົາຈະມາຊອກເອົາຕົວນີ້ມາທຽບກັບຕົວນີ້ ກໍຄືປະຕິເສດຂອງ P ແລະ Q ກັບປະຕິເສດຂອງ P ຫຼື ປະຕິເສດຂອງ Q. ທຳອິດເຮົາມາຊອກຢູ່ທີ່ແລະ ຖືກແລະຖືກເປັນຖືກ, ຖືກແລະຜິດເປັນຜິດ, ຜິດແລະຖືກເປັນຜິດ, ຜິດແລະຜິດເປັນຜິດ, ປະຕິເສດຂອງຖືກເປັນຜິດ, ປະຕິເສດຂອງຜິດເປັນຖືກ, ຖືກ, ຖືກ. ຕໍ່ຖັດໄປ ເບິ່ງຢູ່ທີ່ P ປະຕິເສດຂອງ P ຖືກ, ຜິດ, ປະຕິເສດຂອງຖືກ, ຜິດ, ປະຕິເສດຂອງຜິດ, ຖືກ, ປະຕິເສດຂອງຜິດ, ຖືກ. ຕໍ່ຖັດໄປ ປະຕິເສດຂອງ Q ເບິ່ງຢູ່ທີ່ຖືກ, ຜິດ, ຜິດ, ຖືກ, ຖືກ, ຜິດ, ຜິດ ກໍເປັນຖືກ. ປະຕິເສດຂອງ P ຫຼື ປະຕິເສດຂອງ Q ເຮົາມີຜິດ ຫຼື ຜິດ ເປັນແນວໃດ? ຜິດ ຫຼື ຜິດເປັນຜິດ, ຖືກ ຫຼື ຜິດເປັນຖືກ, ຖືກ ຫຼື ຖືກເປັນຖືກ. ໂອເຄ ຕອນນີ້ເຮົາຈະມາທຽບ ເພິ່ນໃຫ້ທຽບຕົວໃດ? ຫ້ອງນີ້ກັບຫ້ອງນີ້ແມ່ນບໍ່? ເອົາເບິ່ງດູ ຄືກັນບໍ່? ຕົວທຳອິດ F ຖືກ, ຕົວທີສອງຖືກ, ສາມ, ສີ່. ຕອບໄດ້ເລີຍວ່າ ກະປະຕິເສດຂອງ P ແລະ Q ທຽບເທົ່າກັບປະຕິເສດຂອງ P ຫຼື ປະຕິເສດຂອງ Q. ໂອເຄ ແລະນີ້ກໍເປັນສາມຕົວຢ່າງຂອງຕັກກະສາດທີ່ວ່າອາຈານໄດ້ຍົກມາໃຫ້ເນາະ. ສຳລັບນັກຮຽນຜູ້ໃດທີ່ວ່າເບິ່ງແລ້ວບໍ່ເຂົ້າໃຈ ຫຼືວ່າມີຄຳຖາມໃດກໍຄອມເມັນຖາມອາຈານໄດ້. ແລະຖ້າຄິດວ່າຄລິບນີ້ມີປະໂຫຍດແກ່ກັບນັກຮຽນ ກໍຢ່າລືມກົດໄລ້ ກົດແຊ ແລ້ວກໍກົດ Subscribe ເພື່ອເປັນກຳລັງໃຈໃຫ້ກັບອາຈານ.